18 ໂຮງຮຽນພັກຍາວ ເພື່ອກຽມຮັບໃຊ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ອອກໜັງສືແຈ້ງການເລື່ອງການໂຈະການຮຽນການສອນຊົ່ວຄາວ ສຳລັບຄູອາຈານ ແລະ ນັກຮຽນທີ່ເປັນເປົ້າໝາຍຮັບໃຊ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງວັນທີ 15 ຫາ 25 ພະຈິກ 2025 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ສຳລັບການໂຈະການຮຽນການສອນຂອງຄູອາຈານ ແລະ ນັກຮຽນຊົ່ວຄາວໃນໂຮງຮຽນທີ່ຖືກມອບໝາຍຮັບໃຊ້ງານກິລາດັ່ງກ່າວ ຈຳນວນແປດໂຮງຮຽນທີ່ຂຶ້ນກັບພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ລວມຄູອາຈານນຳພາທັງໝົດ 72 ຄົນ, ຍິງ 44 ຄົນ, ນັກຮຽນທັງໝົດ 2,512 ຄົນ, ຍິງ 1,089 ຄົນ, ເພື່ອເຮັດໃຫ້ຈຳນວນຄູອາຈານ ແລະ ນັກຮຽນທີ່ຈະເຂົ້າຮ່ວມໃນກ້ອນກຳລັງສວນສະໜາມ, ແຫ່ ແລະ ແລ່ນທວນໄຟ, ນາງສາວຖືປ້າຍ, ກ້ອນການສະແດງສິລະປະຕ່າງໆ ທີ່ໄດ້ຝຶກຊ້ອມ ແລະ ເຂົ້າຮ່ວມສະແດງໃນມື້ເປີດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ເຊິ່ງໄດ້ເລີ່ມກະກຽມກ້ອນກຳລັງຕ່າງໆ ມາແຕ່ວັນທີ 8 ຕຸລາ 2025 ພ້ອມທັງຝຶກຊ້ອມເພື່ອເຂົ້າຮ່ວມຮັບໃຊ້ງານຈົນເຖິງວັນທີ 25 ພະຈິກ 2025 ຈຶ່ງຈະສຳເລັດ. ຜ່ານການຄົ້ນຄວ້າຂອງກົມສາມັນສຶກສາ, ກະຊວງສຶກສາທິການ ແລະ ກິລາ ເຫັນດີໃຫ້ປະຕິບັດດັ່ງນີ້: ໜຶ່ງ ໂຮງຮຽນ ມສ ວຽງຈັນ, ມປ ໂນນສະຫວ່າງ, ມສ ໄຊເສດຖາ, ມສ ສີວິໄລ, ມສ ມິດຕະພາບລາວຫວຽດນາມ ທີ່ມີຄູອາຈານ ແລະ ນັກຮຽນທີ່ໄດ້ເຂົ້າຮ່ວມການຝຶກຊ້ອມ ແລະ ຮັບໃຊ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ແມ່ນອະນຸຍາດໃຫ້ໂຈະການຮຽນການສອນຊົ່ວຄາວ ສະເພາະແຕ່ຄູອາຈານ ແລະ ນັກຮຽນທີ່ເປັນເປົ້າໝາຍເຂົ້າຮ່ວມງານມະຫະກຳກິລາດັ່ງກ່າວ, ນັບແຕ່ມື້ຝຶກຊ້ອມຈົນຮອດມື້ພິທີປິດງານມະຫະກຳກິລາແຫ່ງຊາດ. ພາຍຫຼັງສຳເລັດແລ້ວ, ແມ່ນໃຫ້ຈັດຕັ້ງການຮຽນການສອນທົດແທນຄືນໃຫ້ແກ່ນ້ອງໆນັກຮຽນດັ່ງກ່າວໃຫ້ຄົບຕາມຫຼັກສູດ ໂດຍຮູບແບບຕ່າງໆ ຕາມເງື່ອນໄຂຕົວຈິງຂອງແຕ່ລະໂຮງຮຽນ ແລະ ຮັບປະກັນໃຫ້ໄດ້ຮັບຜົນດີ ນັບແຕ່ວັນທີ 27 ພະຈິກ 2025 ເປັນຕົ້ນໄປ. ສຳລັບຄູອາຈານ ແລະ ນັກຮຽນທີ່ບໍ່ໄດ້ເຂົ້າຮ່ວມການຝຶກຊ້ອມ, ແມ່ນໃຫ້ດຳເນີນການຮຽນການສອນເປັນປົກກະຕິ. ສຳລັບສອງໂຮງຮຽນຄື ໂຮງຮຽນມັດທະຍົມສົມບູນເພຍວັດ ແລະ ໂຮງຮຽນມັດທະຍົມສົມບູນພົນຫັນ ແມ່ນເຫັນດີໃຫ້ໂຈະການຮຽນການສອນທົ່ວໂຮງຮຽນຊົ່ວຄາວ ເລີ່ມແຕ່ມື້ຝຶກຊ້ອມຈົນຮອດມື້ພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ວັນທີ 25 ພະຈິກ 2025 ແລະ ໃຫ້ຈັດຕັ້ງດຳເນີນການຮຽນການສອນເປັນປົກກະຕິໃນວັນທີ 27 ພະຈິກ 2025 ເປັນຕົ້ນໄປ, ພ້ອມທັງຈັດຕັ້ງການຮຽນການສອນທົດແທນໃຫ້ນ້ອງໆນັກຮຽນໃຫ້ຄົບຕາມຫຼັກສູດ ໂດຍຮູບແບບຕ່າງໆ ຕາມເງື່ອນໄຂຕົວຈິງຂອງໂຮງຮຽນ ແລະ ຮັບປະກັນໃຫ້ໄດ້ຮັບຜົນດີ. ສາມ ສຳລັບໂຮງຮຽນມັດທະຍົມສົມບູນຕານວິໄຊ ແມ່ນເຫັນດີອະນຸຍາດໃຫ້ນັກຮຽນຂັ້ນ ມ.5 ແລະ ມ.6 ໂຈະການຮຽນການສອນຊົ່ວຄາວທັງໝົດ. ພາຍຫຼັງສຳເລັດງານມະຫະກຳກິລາດັ່ງກ່າວ, ແມ່ນໃຫ້ນັກຮຽນຂັ້ນ ມ.5 ແລະ ມ.6 ກັບມາຮຽນປົກກະຕິ ເລີ່ມແຕ່ວັນທີ 27 ພະຈິກ 2025 ພ້ອມທັງດຳເນີນການຮຽນການສອນທົດແທນໃຫ້ພວກຜູ້ກ່ຽວໃຫ້ຄົບຕາມຫຼັກສູດ ໂດຍຮູບແບບຕ່າງໆ ຕາມເງື່ອນໄຂຕົວຈິງຂອງໂຮງຮຽນ ແລະ ສຳລັບນັກຮຽນຂັ້ນອື່ນໆ ແມ່ນດຳເນີນການຮຽນການສອນເປັນປົກກະຕິ. ງານກິລາແຫ່ງຊາດຄັ້ງທີ 11 ກຳນົດ 33 ປະເພດກິລາ ຈະເລີ່ມແຂ່ງຂັນໃນວັນທີ 15 ຫາ 25 ພະຈິກ 2025. ກອງປະຊຸມຄະນະຮັບຜິດຊອບລະດັບຊາດ ຮ່ວມກັບຄະນະນຳກິລາແຂວງ ແລະ ກະຊວງ ເພື່ອກຽມຄວາມພ້ອມສູ່ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ນະຄອນຫຼວງວຽງຈັນ ຮັບກຽດເປັນເຈົ້າພາບ ຈັດຂຶ້ນໃນວັນທີ 3 ກັນຍາ 2025 ທີ່ໂຮງແຮມແລນມາກຣິເວີໄຊ ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຮ່ວມຂອງທ່ານ ຮສປອ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານ ປອ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ, ເຈົ້າຄອງນະຄອນຫຼວງວຽງຈັນ, ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 11 ມີບັນດາເຈົ້າແຂວງ, ຮອງເຈົ້າຄອງ, ຮອງເຈົ້າແຂວງ, ຫົວໜ້າ, ຮອງຫົວໜ້າກົມ, ພະແນກ ແລະ ບັນດາພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ມີການຜ່ານບັນດາໜ້າວຽກຂອງຄະນະຮັບຜິດຊອບກຳມະການຕ່າງໆ ຂອງງານກິລາແຫ່ງຊາດຄັ້ງທີ 11 ແລະ ບາງໜ້າວຽກກໍໄດ້ມີມະຕິຕົກລົງເຫັນດີເປັນເອກະພາບກັນ, ໂດຍສະເພາະການກຳນົດເອົາໂລໂກ້ແມ່ນພະທາດຫຼວງ, ສັດນຳໂຊກແມ່ນນົກຍູງ, ເນື້ອໃນຄຳຂວັນປະຈຳງານ, ຮອງຮັບກົດລະບຽບກະຕິກາກິລາແຂ່ງຂັນ 33 ປະເພດ, ສະຖານທີ່ແຂ່ງຂັນ, ທີ່ພັກຄະນະນຳ, ຄູຝຶກ ແລະ ນັກກິລາ. ນອກຈາກນັ້ນ, ທາງດ້ານວຽກງານເຕັກນິກຈັດການແຂ່ງຂັນ ກໍໄດ້ມີການຜ່ານກົດລະບຽບການແຂ່ງຂັນ 33 ປະເພດກິລາ, ກຳນົດສະຖານທີ່ຈັດການແຂ່ງຂັນ 33 ປະເພດກິລາ, ສະໜາມ ແລະ ອຸປະກອນຮັບໃຊ້ການແຂ່ງຂັນ, ການຂຶ້ນທະບຽນ, ອອກບັດ ແລະ ລາຍງານຜົນ, ການກະກຽມນາງສາວ, ມອບຫຼຽນລາງວັນ ແລະ ການກຳນົດນັກກິລາທີມຊາດ ແລະ ລາຍການລົງແຂ່ງຂັນຂອງນັກກິລາທີມຊາດ. ໃນນັ້ນ, ປະເພດກິລາທີ່ເປີດກວ້າງບໍ່ຈຳກັດມີທັງໝົດ 11 ປະເພດກິລາ, ປະກອບມີ ເປຕັງ, ປິງປອງ, ເທັນນິສ, ໝາກຂ່າງ, ເຮືອຊ່ວງ, ໜ້າເກັກ, ໝາກເສິກ, ໝາກແລ້, ກອບ, ຊອບເທັນນິສ ແລະ ຍົກນ້ຳໜັກ. ປະເພດຈຳກັດນັກກິລາທີມຊາດເຂົ້າຮ່ວມງານດັ່ງກ່າວມີທັງໝົດ 17 ປະເພດ ມີ ບານເຕະ, ວ່າຍນ້ຳ, ມວຍລາວ, ມວຍສາກົນ, ກາລາເຕໂດ, ຢູໂດ, ດອບປີກໄກ່, ປັນຈັກສີລັດ, ເທຄວນໂດ, ກະຕໍ້ຊິນລ່ອນ, ຍິງທະນູ, ມວຍປ້ຳ, ວູຊູ, ຣັກບີ້, ສະນຸກເກີ, ເພາະກາຍ ແລະ ກິລາດຶງເຊືອກ. ຂະນະທີ່ປະເພດຈຳກັດລາຍການມີເຈັດປະເພດ ຄື ບານສົ່ງ, ຍິງປືນ, ອີສະປອດ, ແລ່ນລານ, ດຶງເຊືອກ, ບານບ້ວງ ແລະ ກິລາລົດຖີບ. ສ່ວນຄຳຂວັນປະຈຳງານມະຫະກຳກິລາແຫ່ງຊາດຄັ້ງນີ້ ກໍໃສ່ຄວາມໝາຍທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ກິດຈະກຳແຫ່ແລ່ນທວນໄຟ ງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ຮອດເມື່ອທີຫົກແລ້ວ. ໃນວັນທີ 31 ຕຸລາທີ່ຜ່ານມາ ທີ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳແຫ່ແລ່ນທວນໄຟ ຖັດຈາກເມືອງສີສັດຕະນາກ ເພື່ອສະໜັບສະໜູນ ແລະ ເປັນເຈົ້າພາບຮ່ວມກັນ ໂດຍເລີ່ມຈາກໜ້າປ້ຳນ້ຳມັນ ປຕທ ສູ່ວັດຊຽງຂວັນ ເມືອງຫາດຊາຍຟອງ. ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນຳພາຂະບວນແຫ່ແລ່ນທວນໄຟ ເລີ່ມຈາກຈຸດທີໜຶ່ງ ໄລຍະ 200 ແມັດ ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ວົງສະຫວັນ ໄຊຍະວົງ ຮອງເລຂາຄະນະພັກແຂວງອຸດົມໄຊ ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີສອງ ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ບຸນເສີດ ເສດທິລາດ ຮອງເຈົ້າແຂວງອັດຕະປື ເພື່ອນຳພາຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີສາມ ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ທະນົງສິນ ແສງພະວົງ ເລຂາພັກເມືອງຫາດຊາຍຟອງຮັບ ແລະ ສົ່ງຕໍ່ມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ. ທ່ານ ມະໂນທອງ ວົງໄຊ ໄດ້ກ່າວວ່າ ການແຫ່ແລ່ນທວນໄຟໃນຄັ້ງນີ້ເປັນຄັ້ງທີຫົກ ສືບຕໍ່ຈາກເມືອງສີສັດຕະນາກ ເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນ ເປັນເຈົ້າພາບທີ່ດີໃນການຈັດງານແຂ່ງຂັນກິລາຄັ້ງນີ້ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ການແຫ່ແລ່ນທວນໄຟຈະກາຍເປັນສັນຍະລັກແຫ່ງຄວາມສາມັກຄີມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳນັກກິລາ, ນັກກິລາຈາກບັນດາແຂວງໃນທົ່ວປະເທດ ພ້ອມກັນພັດທະນາວຽກງານກິລາກາຍະກຳ ຊຶ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍຮູບແບບ, ຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽບທັນກັບລະດັບພາກພື້ນ ແລະ ສາກົນ, ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ວ່າ ສາມັກຄີ ມີວິໄນ, ໂປ່ງໃສ, ໄດ້ການພັດທະນາ. ພ້ອມກັນນັ້ນກໍເພື່ອສືບຕໍ່ຊຸກຍູ້ການສ້າງຂະບວນການໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ, ທັງເປັນການຈັດງານມະຫະກຳກິລາກາຍະກຳໃນທົ່ວປະເທດໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ.